ສະບາຍດີ, ຂ້າພະເຈົ້າ ກໍລະກັນ ໄຊຍະບານ ກໍຄືປັດຈຸບັນນີ້ກໍຄືເປັນຄະນະບໍລິຫານຂອງບໍລິສັດພາສໂກລາວເນາະ. ສຳລັບບ້ານເກີດເມືອງນອນ ຂ້າພະເຈົ້າກໍແມ່ນຢູ່ບ້ານຫ້ວຍນາເນາະ ເມືອງຈຳປາສັກ ແຂວງຈຳປາສັກ. ປັດຈຸບັນນີ້ກໍມາເຮັດວຽກເນາະ ຢູ່ນຳບໍລິສັດພາສໂກລາວ. ສຳນັກງານເຮົາກໍແມ່ນຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງເຊກອງເນາະ. ທັງເປັນຄະນະຂອງບໍລິສັດ ແລ້ວກໍຍັງເປັນຕົວແທນເນາະ ປຸ໋ຍເກົ້າກະເສດນາໂນເນາະ ກໍຄືຮັບຜິດຊອບແມ່ນເມືອງຈຳປາສັກ ແລ້ວກໍຫຼາຍໆເຂດເນາະ. ນອກຈາກເມືອງຈຳປາສັກແລ້ວກໍຍັງເມືອງປາກຊ່ອງຈັ່ງຊີ້ເນາະ. ກັບທີມງານຂ້າພະເຈົ້າເອງກໍແມ່ນມີທີມງານທີ່ວ່າປະສານງານກັນໝົດກໍແມ່ນຫ້າທ່ານ ຫົກທ່ານເນາະ, ແຕ່ວ່າທາງຢູ່ລຸ່ມກໍຍັງແມ່ນປະສານວຽກຢູ່ ກໍໄດ້ຂຶ້ນມາກັບສອງທ່ານກັບເພິ່ນນີ້ເນາະ. ສະບາຍດີ, ຂ້າພະເຈົ້າຊື່ວ່ານາງໄຂ່ແກ້ວ ແກ້ວອຸດົມ ມາຈາກບ້ານຫ້ວຍນາ ເມືອງຈຳປາສັກ ແຂວງຈຳປາສັກ ເປັນຜູ້ບໍລິຫານຢູ່ໃນບໍລິສັດພາສໂກລາວ. ກໍຄືທີມງານເຮົາກໍຖືວ່ານອກຈາກເຮັດວຽກຮ່ວມກັບບໍລິສັດ ກໍຍັງໄດ້ລົງພື້ນທີ່ເນາະ ກ່ຽວກັບໃຫ້ຄວາມຮູ້ກ່ຽວກັບການກະເສດຕ່າງໆ ໂດຍສະເພາະແມ່ນຂ້າພະເຈົ້າກໍເປັນຄົນເມືອງຈຳປາສັກ ຮັບຜິດຊອບເຂດນາແຊງຈັ່ງຊີ້ເນາະ ນາແຊງ ແລ້ວກະເມືອງປາກຊ່ອງເນາະ. ນອກຈາກຂ້າພະເຈົ້າໄດ້ມາເຮັດວຽກນຳບໍລິສັດ ໄດ້ເຮັດວຽກວ່າຊະ ກໍຍັງໄດ້ມີການທ່ອງທ່ຽວ ເພາະວ່າບໍລິສັດເຮົາມີການທ່ອງທ່ຽວຕະຫຼອດເລີຍເນາະ. ທີ່ຜ່ານມາກໍແມ່ນລ່າສຸດແມ່ນເຮົາກໍໄດ້ໄປທ່ອງທ່ຽວເນາະ ກໍຄືຢູ່ທີ່ປະເທດໄທເນາະ ຊຽງໃໝ່ ລ່າສຸດກໍແມ່ນໄປຫຼາຍໆທ່ານເລີຍເນາະ. ກໍຮູ້ສຶກວ່າພາກພູມໃຈເນາະ ທີ່ວ່າໄດ້ເຂົ້າມາເຮັດວຽກນຳບໍລິສັດພາສໂກລາວ ເພາະວ່ານອກຈາກຈະໄດ້ການເຮັດວຽກເນາະ ຫຼັກໆກໍແມ່ນບໍລິສັດເຮົາຍັງມີການທ່ອງທ່ຽວຕະຫຼອດເນາະ ຍັງມີການທ່ອງທ່ຽວຕະຫຼອດເລີຍ. ຄືທີມງານເຮົາກໍຄືພະນັກງານຂອງບໍລິສັດທ່ານໜຶ່ງ ເພິ່ນກໍໄປນຳຕະຫຼອດເນາະ ໄປທ່ຽວຕະຫຼອດ. ເຈົ້າ, ສຳລັບເຂດຮັບຜິດຊອບເນາະ ກໍສຳລັບສິນຄ້າຂອງບໍລິສັດ ໂດຍສະເພາະຄືປຸ໋ຍເກົ້າກະເສດນາໂນ ຖືວ່າຜົນຕອບຮັບສ່ວນສຽງສ່ວນຫຼາຍເນາະ 99.9% ກໍຄາດວ່າຈະຜົນຕອບຮັບດີເນາະ. ໂດຍສະເພາະຂ້າພະເຈົ້າກໍໄດ້ລົງໄປຕິດຕາມເນາະ ກ່ຽວກັບການນຳໃຊ້ຕ່າງໆ ບາງຄັ້ງການໃຫ້ຂໍ້ມູນບໍ່ເຖິງ ເຮົາກໍໄດ້ລົງໄປຕິດຕາມຕົວຈິງເນາະ ກໍຖືວ່າຜົນຮັບກໍຖືວ່າຄ່ອນຂ້າງຈະດີເນາະ ສ່ວນຫຼາຍ.